ສະບາຍດີພີ່ນ້ອງ, ມື້ນີ້ກະພົບກັບຊ່ອງຄຳໄມແກ້ວໂພໄຊຄືເກົ່າເນາະ. ມື້ນີ້ກະບ່າວໄມກະຊິຣີວິວໂຮງງານເນາະ ຢູ່ໃນໂຮງງານກ້ວຍເນາະ ແລ້ວກະຊິສຳພາດທີມງານໝູ່ຢູ່ໃນໂຮງງານເນາະ. ເຂົາກຳລັງເຮັດວຽກຢູ່ເນາະ. ຕອນນີ້ບ່າວໄມກະມາແຕ່ຊື້ກັບເຂົ້າເນາະ ເພາະວ່າມັນປະມານ 4 ໂມງແລ້ວສ່ຳນີ້ເນາະ. ຊິມາສຳພາດໝູ່ຄູ່ຢູ່ໃນໂຮງງານເນາະ ວ່າຊິເປັນແນວໃດແນວໃດເນາະ ການເຮັດວຽກເຮັດການເນາະ. ອັນນີ້ກໍຄືສະລິງເນາະພີ່ນ້ອງເນາະ, ສະລິງບ່ອນເຂົາຫ້ອຍກ້ວຍທາງຂ້າງເນາະ. ນີ້ ນີ້ ສະລິງ ເວລາເຂົາແກ່ກ້ວຍມາ ເຂົາກໍຫ້ອຍໄວ້ ຫ້ອຍປະໄວ້ໃນສະລິງເນາະ ແລ້ວກໍແກ່ເຂົ້າໄປໃນໂຮງງານ. ຕອນນີ້ກໍກຳລັງປະມານ 4 ຫາ 5 ໂມງເນາະ. ອາກາດກໍດີດີພີ່ນ້ອງ ມີແສງແດດສ່ອງໃສ່ອີກ. ປະມານ 4 ໂມງຕອນນີ້ເນາະ. ເຂົາເຮັດວຽກ ກຳລັງຊິເລີກວຽກແລ້ວພີ່ນ້ອງ ສ່ຳນີ້ ເຂົາຍ່າງເມືອ. ຜູ້ບາງຄົນກະມາແຕ່ເຮັດວຽກ ກະໄປຫຼິ້ນໂຮງງານຕໍ່ເນາະ. ນີ້ໂຮງງານ ເຂົາໄປເຊື່ອມໄມ້ພາຍຢູ່ໂຮງງານ. ນີ້ໂຮງງານ ໂຕສີຟ້າໆທາງໜ້ານີ້ເນາະ ອາດຈະແມ່ນຖົງຢາງເນາະພີ່ນ້ອງເນາະ. ເວລາເຂົາປາດກ້ວຍມາ ເຂົາກໍຍັດໃສ່ຖົງຢາງສີຟ້າ ແລ້ວເຂົາກໍໂຍນຖິ້ມທາງຂ້າງເນາະ ແລ້ວກໍເອົາໄປລ້າງໄດ້ພີ່ນ້ອງ ບໍ່ໄດ້ຖິ້ມລ້າໆໄດ້. ແລ້ວກໍເອົາໄປລ້າງ ແລ້ວກໍມາໃສ່ຫໍ່ກ້ວຍຄືເກົ່າເນາະ. ແບບເຂົາອັນນັ້ນ ປະຢັດແທ້ໆນະ ປະຢັດ ປະຢັດ ບໍລິສັດເຂົາປະຢັດເອົານະ ເພາະວ່າມັນຍັງໃຊ້ໄດ້ ຍັງບໍ່ທັນຂາດອີ່ຫຍັງເນາະ. ຕອນນີ້ກໍມາຮອດໂຮງງານແລ້ວເນາະພີ່ນ້ອງເນາະ ລຽບຮ້ອຍພີ່ນ້ອງ. ກໍເລີຍມາໃຫ້ນີ້ຊົມວິວ. ຕົວນີ້ມັນເປັນສະລິງເນາະ ຂອງການເອົາກ້ວຍລົງອ່າງນະ ຫຼືວ່າສັບກ້ວຍລົງອ່າງນີ້ ເປັນສະລິງ ນີ້ພີ່ນ້ອງ ອາດຈະເປັນສະລິງບ່ອນຫ້ອຍກ້ວຍເນາະ. ນີ້ ດຽວຊິເຂົ້າໂຮງງານເນາະ ວ່າມີໝູ່ເພື່ອນບໍ່ເຮັດວຽກຢູ່ນີ້. ຕົວນີ້ກໍຄືອ່າງເນາະພີ່ນ້ອງ ອ່າງບ່ອນອັນນັ້ນ ເຂົາສັບກ້ວຍແລ້ວກໍໂຍນລົງອ່າງ. ຕົວນີ້ອ່າງ ຕົວນີ້ກໍຄືສະລິງເນາະ ເວລາເຂົາປາດກ້ວຍມາກະ ເຂົາກໍປະໃນສະລິງແລ້ວກໍຂຶ້ນຕືດ ຂຶ້ນໃນມັອກລົດໄດ້ເນາະ ແລ້ວເຂົາກໍໄປແກ່ໄປຖິ້ມເນາະ. ນີ້ ຕົວນີ້ກໍອ່າງເນາະ ອ່າງເກັບກ້ວຍ. ນີ້ ແລ້ວຕົວນີ້ກໍຄືໂຕະເນາະ ເວລາເຂົາເກັບກ້ວຍເນາະ ເກັບກ້ວຍຈາກອ່າງ ແລ້ວກໍໃສ່ໂຕະ ແລ້ວເຂົາກໍເຊັດ ເຊັດແລ້ວກໍໃສ່ຖົງ ໃສ່ຖົງແລ້ວກໍໃສ່ເກັດ ແລ້ວກໍດູດລົມໃສ່ເນາະ ແລ້ວກໍເຂົ້າຫ້ອງແອເລີຍພີ່ນ້ອງ. ຕົວນີ້ອາດຈະແມ່ນລົດພຸກລິກເນາະ ເວລາລົດມາເອົາກ້ວຍ ເຂົາກໍເອົາລົດພຸກລິກນີ້ຂຶ້ນກ້ວຍເນາະ. ຄັນບໍ່ມີຕົວນີ້ກໍເອົາຂຶ້ນບໍ່ໄດ້ຊະ. ຕົວນີ້ກໍຄືເລດບ່ອນເຂົາໃສ່ກ້ວຍເນາະ ເຂົາປົງກ້ວຍໃສ່ນີ້ ເລດໄດ້ນີ້ ເປັນໄມ້ອັນນັ້ນ ໄມ້ດູ່ບໍ່ ໄມ້ສັກນີ້ເນາະ ປະມານໄມ້ສັກນີ້ແຫຼະ. ນີ້ເດ້ ເປືອກຄືໄມ້ສັກນີ້ເນາະ. ນີ້ຈະເປັນຫຼັງໂຮງງານເນາະພີ່ນ້ອງເນາະ. ຫຼັງໂຮງງານນັ້ນມີ ທາງຂ້າງກໍມີສວນກ້ວຍອ້ອມພີ່ນ້ອງ ອ້ອມໂຮງງານເລີຍ. ນີ້ ຕົວນີ້ອາດຈະເປັນຫ້ອງນ້ຳເນາະພີ່ນ້ອງ ດຽວຊິຊູມໃຫ້ເບິ່ງເນາະ ຫ້ອງນ້ຳ ນີ້. ກໍສວນກ້ວຍນີ້ພີ່ນ້ອງ ກວ້າງເດ້ພີ່ນ້ອງເອີຍ ສວນກ້ວຍຢູ່ເມືອງປາກຊ່ອງ ບ້ານຫ້ວຍກອງ ເມືອງປາກຊ່ອງເນາະ ແຂວງຈຳປາສັກນີ້ແຫຼະ. ນີ້ອາດຈະແມ່ນສາຍໄຟເນາະ ສາຍໄຟແຮງສູງນະພີ່ນ້ອງ. ຖ້າຜູ້ໃດເຮັດວຽກຢູ່ສວນກ້ວຍເນາະ ຄັນວ່າມາທາງນີ້ກະເຫັນໄຟຟ້າແຮງສູງເນາະ ກະຂຶ້ນໄປເລີຍ ໄປຕາມໄຟຟ້າແຮງສູງເນາະ ຮອດໂຮງງານ ໂຮງງານສາມ ໂຮງງານກ້ວຍນະ. ນີ້ໄຟຟ້າແຮງສູງເນາະ ວິວອາດຈະງາມແດ່ພີ່ນ້ອງ ເພາະວ່າກຳລັງ 4 ໂມງເນາະ ມັນຊິແດດໆແດ່. ນີ້ເດີທຸກຄົນ ຫຍ້າເດືອນຫົກກຳລັງຂຽວເດ້ພີ່ນ້ອງ. ຜູ້ໃດເປັນຄວາຍ ຢ່າລືມເອົາຄວາຍມາລ້ຽງຢູ່ນີ້ກໍໄດ້ພີ່ນ້ອງ ເພາະວ່າຂຽວດີດໍນະ. ຄືຄຳຄົມແຫຼະເນາະ ໂຕນີ້ ເຂົາວ່າກິນຫຍ້າແທນສັງ ຄວາຍກິນຫຍ້າບໍ ອີ່ຫຍັງລະ ຄຳຄົມອີ່ຫຍັງລະ ຂ້ອຍກໍລືມແລ້ວເນາະ. ຫຍ້າເດືອນຫົກກຳລັງຂຽວເນາະ ຜູ້ໃດເປັນຄວາຍຄືຊິກິນແຫຼະ ກິນຫຍ້າຕະຫຼອດໄປຫັ້ນນະ. ນີ້ ຫຍ້າຂຽວດີເນາະ. ໂຕນີ້ກໍຄືເຄືອກ້ວຍເນາະພີ່ນ້ອງເນາະ ເວລາເຂົາສັບແລ້ວກໍ ເຂົາກໍໂຍນຖິ້ມໃສ່ນີ້ເນາະ ໂຍນຖິ້ມເປັນກອງເອາະເຍາະນະ ແລ້ວເຂົາກໍເກັບເອົາລົດໄຖ ຫຼືວ່າລົດຕອກໆເນາະ ເກັບຂົນໄວ້ແລ້ວກໍປະໃນສວນກ້ວຍເນາະ ເປັນຝຸ່ນຄືກັນເດ້ພີ່ນ້ອງ ມີຄຸນຄ່າເດ້ ມີຜົນປະໂຫຍດວ່າຊະ ເພາະວ່າມັນເປັນຝຸ່ນເປື່ອຍເນົ່ານີ້ແຫຼະ ເນົ່າເປື່ອຍນະ ໂຕນີ້ ນີ້ກໍຄືສະລິງເນາະພີ່ນ້ອງ ສະລິງເຂົາຫ້ອຍກ້ວຍທາງໜ້າເນາະ ທາງໜ້າໂຮງງານ. ຕອນນີ້ກໍຄືລົດແກ່ກ້ວຍເນາະພີ່ນ້ອງເນາະ ລົດແກ່ກ້ວຍ ດຽວຊິຊູມໃຫ້ເບິ່ງເນາະ ລົດແກ່ກ້ວຍອັນນີ້ ຈຶກ ຈຶກ ນີ້ ປະມານໝອກໜຶ່ງປະມານ 40 ເຄືອເນາະພີ່ນ້ອງເນາະ ໃສ່ຫຼາຍກວ່ານັ້ນມັນກະປະມານສ່ຳນັ້ນແຫຼະເນາະ ເຂົາໃສ່ນະ. ນີ້ ໂຕນີ້ກໍຄືຂຸມເນາະ ຂຸມເຂົາຖິ້ມຂີ້ເຫຍື້ອເນາະພີ່ນ້ອງເນາະ ເວລາເຂົາປາດກ້ວຍ ຫຼືວ່າເຂົາເກັບຖົງຢາງອີ່ຫຍັງຫັ້ນນະ ຂອງເສດເຫຼືອ ເຂົາກໍໂຍນຖິ້ມໃສ່ນີ້ ແລ້ວກໍເອົາກະໄຟຈູດຮຽບຮ້ອຍເນາະພີ່ນ້ອງ ບໍ່ມີຫຍັງເນາະ ເຫຼືອແຕ່ຂຸມລ້າໆເດ້ ນີ້ ຫຼືວ່າຄົນໄທເອີ້ນວ່າຂະຢະເນາະ ຂະຢະ ຄົນລາວວ່າເອີ້ນວ່າຂີ້ເຫຍື້ອ ກໍຄືຂີ້ເຫຍື້ອແຫຼະເນາະ. ທາງນີ້ກໍສະລິງເນາະ ທາງຂ້າງ ແລ້ວກໍມີສວນກ້ວຍອ້ອມໆ ພີ່ນ້ອງ ນີ້ ສຸດສາຍຕາເລີຍພີ່ນ້ອງ ໂອ້ນ ໂອ້ນ ຫຍ້າອາລາດເນາະ ສຸດສາຍຕາດີດອ ທີ່ ທາງນີ້ກໍສຸດສາຍຕາຄືກັນ ຈົນຮອດຈອມພູໄປແລ້ວພີ່ນ້ອງ. ກໍຊິເວົ້າແທ້ກໍພຸ້ນແຫຼະ ພູໜ່ວຍໃຫຍ່ພຸ້ນ. ນີ້ຈະເປັນໜ້າໂຮງງານເນາະ ນີ້ ໜ້າໂຮງງານ. ນີ້ອາດຈະເປັນໜ້າໂຮງງານໄດ້ພີ່ນ້ອງ. ຜູ້ໃດສົນໃຈມາເຮັດວຽກຢູ່ນີ້ກໍຕິດຕໍ່ທາງຊ່ອງຢູທູບ ຄຳໄມ ແກ້ວໂພໄຊ ກໍໄດ້ເດີ. ຍິນດີຕ້ອນຮັບສະເໝີ. ນີ້ ຕົວນີ້ອາດຈະເປັນລໍ້ນະພີ່ນ້ອງ. ເວລາ ເຂົາເອົາເຄືອກ້ວຍແລ້ວກະລຽນໃສ່ນີ້ ແລ້ວເຂົາກໍໄປຍູ້ເນາະພີ່ນ້ອງ ເພື່ອຊ່ວຍແຮງຕົວເອງເນາະ. ຄັນບໍ່ມີໂຕນີ້ກະຄືຊິເມື່ອຍແລ້ວແຫຼະ. ໂຕນີ້ກ້ວຍເນາະ ບໍ່ແມ່ນກ້ວຍອັນນັ້ນເດ້ ກ້ວຍໂຕບໍ່ມີ ໂຕບໍ່ໄດ້ເກຣດເອຊະພີ່ນ້ອງ ເຂົາຖິ້ມໃສ່ນີ້ ມັນຫຼົ່ນຈາກສະລິງເນາະ ເຂົາຖິ້ມ. ບາດນີ້ຍັງ ເຂົາກໍເອົາຖິ້ມ ເອົາໄປຖິ້ມຢູ່ນອກນີ້ເດ້ ບໍ່ແມ່ນຊິປະລະເລີຍແບບນີ້. ນີ້ພີ່ນ້ອງ ຕອນນີ້ກໍວັນຢຸດເນາະ ວັນຢຸດ ໂຮງງານຢຸດຊະ. ໂຕນີ້ກະຖັງອັນນັ້ນໃສ່ຢານະພີ່ນ້ອງເນາະ ເວລາເຂົາໃສ່ຢາເຂົາກະໃສ່ລົງນີ້ເນາະ ແລ້ວເຂົາກໍມີສາຍສັ່ງ ສາຍທໍລະໂຍນີ້ເນາະ ນີ້ເດ້ ສາຍໂຕສີເຫຼືອງໆນີ້ ນີ້ ນີ້ ແລ້ວກໍມີຫົວສີດຢູ່ຫັ້ນນະພີ່ນ້ອງ ສີດກ້ວຍ ບໍ່ໃຫ້ສຸກໄວຊະ ເພື່ອໃຫ້ນານສຸກເນາະ ເຂົາເອີ້ນວ່າ ນີ້. ໂຮງງານ ມື້ນີ້ກໍວັນຢຸດເນາະ ກຳມະກອນເຂົາພັກ ພັກໄປຕະຫຼາດຕະເລງນີ້ແຫຼະ ບາງທີກໍໄປເກັບຜັກເກັບຫຍ້າ ຫັກໜໍ່ໄມ້ເນາະ ແຖວປ່າ ແຖວຂ້າງສວນນີ້ກໍມີໜໍ່ໄມ້ເນາະ ຍັງຜັກກູດຜັກໜາມໄປຊັ້ນນະພີ່ນ້ອງເອີຍ ແບບອາຊີບຊົນນະບົດຊະ ແບບຫາກິນແບບພື້ນບ້ານນະ. ບາງຄົນເຂົາກໍໄປຊັອບປິງບໍ ໄປຕະຫຼາດຕະເລງ ຜູ້ບາງຄົນກໍຊັກເຄື່ອງຊັກຂອງເນາະ. ຄືຂ້າພະເຈົ້າເອງກໍເຮັດວຽກຕາມເຄີຍແຫຼະພີ່ນ້ອງ ເພາະວ່າຄົນຢູ່ຫ້ອງແອສີ່ຫ້າຄົນເຂົາບໍ່ໄດ້ພັກເດ້ ເຮັດປະຈຳຢູ່ນີ້ເລີຍ. ເຜີໆນີ້ພັກຍາມວ່າງຊະ ຍາມວ່າງ ຍາມບໍ່ມີລົດ ຖ້າລົດມາມັນບໍ່ໄດ້ພັກເລີຍ ອາດຈະເຮັດທຸກມື້. ນີ້ໂຮງງານ ຕອນນີ້ອາດຈະເປັນເຕົາລົມນະພີ່ນ້ອງ ເຕົາລົມ ເວລາເຂົາເອົາກ້ວຍໃສ່ໃນເກັດຫັ້ນນະ ແລ້ວກໍມີລົມໂຕນີ້ດູດໃສ່ເນາະ. ຮຽບຮ້ອຍ. ກາບສະຫວັດດີເນາະພີ່ນ້ອງ. ໂອ້ ຈະເອ ໂຕນີ້ກໍຄືທ່ານຄຳໝັ້ນເນາະ. ໂອ້ຍ ນີ້ແຫຼະ ທ່ານຄຳໝັ້ນ ມັນຈະບົດວຽກເນາະ ນ້ອຍເນາະ. ເພິ່ນກໍເອົາກ້ວຍຂຶ້ນລົດເມື່ອກີ້ ເພິ່ນກໍນັ່ງຫຼິ້ນໂທລະສັບ ຫຼິ້ນໄວຟາຍຢູ່ນີ້ແຫຼະພີ່ນ້ອງ ເປີດເປັນປະຈຳຢູ່. ນີ້ ຄົນຫຼໍ່ຢູ່ໃນຫ້ອງແອ. ຕອນນີ້ເຮົາກໍເຂົ້າຢູ່ໃນຫ້ອງແອເນາະພີ່ນ້ອງເນາະ ເຂົ້າໄປແລ້ວກໍເຢັນໆ ພີ່ນ້ອງ ເພາະວ່າແອຫັ້ນກຳລັງເຂົາເປີດນຳເດ້ພີ່ນ້ອງ. ນີ້ ໄຟຟ້າຫາກະມາເມື່ອກີ້ ເຂົາກໍເລີຍເປີດແອເຢັນໆ ນີ້ ສຸດຍອດເລີຍ. ຕອນແລງອາດຈະມີຄັນໜຶ່ງເນາະ ລົດກ້ວຍມາ ລົດມາເອົາກ້ວຍຊັ້ນຊະ ມີຄັນໜຶ່ງ ຄັນໜຶ່ງມັນມີ 20 ເດດ ເລດໜຶ່ງມັນມີ 55 ເກັດ 20 ເດດກໍຕົກ 1000 ເກັດເນາະ 1000 ປາຍແບບ. ນີ້ໂຕສີແດງໆ ໂຕນີ້ ອາດຈະເປັນເຕົາດູດລົມເນາະພີ່ນ້ອງ ສີແດງໆ ລຽນໃສ່ຫຼາຍເລີຍ ເຕົາດູດລົມ. ນີ້ ເສີດ. ຄລິບນີ້ກໍຂໍຝາກສ່ຳນີ້ເດີພີ່ນ້ອງເດີ ແຕ່ຢ່າລືມກົດໄລກົດແຊໃຫ້ແດ່ ເປັນກຳລັງໃຈຂອງຊ່ອງຄຳໄມ ແກ້ວໂພໄຊເນາະ. ຈົບສ່ຳນີ້.